ຕອນນີ້ບ່າວເພັດກຳລັງຂຶ້ນແລ້ວຄັບພີ່ນ້ອງ ເມື່ອຍແຮງເນາະ. ໂອ້ຍ ໄດ້ຟັງແຕ່ລຳໂພງນີ້. ໂອ້ຍ ທຸກຄົນເອີຍ ຍັງບໍ່ຮອດໃສເລີຍ ຫາກໍໄປຮອດໄກຈາກບ້ານໜ້ອຍໜຶ່ງເນາະ. ໄດ້ຂ້າມເຊແລ້ວຕອນນີ້ ບ່າວເພັດກໍຊິຂຶ້ນພູພຸ້ນເດ້ ກາຍພູໂຕນີ້ເດ້ທຸກຄົນ ເຫັນບໍ່ ພູໂຕສູງໆນັ້ນ ກໍຍັງວິດໄປພຸ້ນແຫຼະ ໄປລຸ່ມພຸ້ນເລີຍທຸກຄົນ. ບ່າວເພັດກໍຊິຖ່າຍ ບ້ານເຮົາເອີ້ນວ່າຫ້ວຍແກລະເນາະ ປະມານນີ້. ຄັນໄປຮອດພຸ້ນກໍມ່ວນຫຼາຍທຸກຄົນເນາະ. ບ່າວເພັດເຄີຍຢູ່ຫ້ວຍແກລະປະມານ 5 ປີເຕັມ ເຮັດໄຮ່ທີ່ຜ່ານມາ, ແຕ່ປີນີ້ 2 ປີນີ້ບ່າວເພັດກໍບໍ່ໄດ້ຂຶ້ນແລ້ວເນາະ. ແຕ່ບ່າວເພັດກໍມາຂຶ້ນຢ້ຽມຢາມມື້ນີ້ ແລ້ວກໍໄປຫາງົວພ້ອມ. ຈັ່ງໃດກໍຢ່າລືມຕິດຕາມໄປນຳທຸກຄົນ. ເອົາ ປະມານນີ້ແຫຼະເນາະ ໄປກ່ອນ. ນີ້ທຸກຄົນ ກໍຄືວ່າສະພານຂ້າມເຊລະນອງ ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ ຈະເປັນແບບນີ້ເລີຍ ເຫັນບໍ່? ປາ ສຸດຍອດຫຼາຍທຸກຄົນ. ມື້ນີ້ບ່າວເພັດກໍອອກເດີນທາງມາ ອອກເດີນທາງອອກຈາກບ້ານມາໄກ ໄປຫາງົວຢູ່ພູຜາປ່າດົງພຸ້ນ ກາຍພູໂຕພຸ້ນແຫຼະທຸກຄົນ. ເຫັນບໍ່? ນີ້ນ້ຳເຊລະນອງບ້ານເຮົາ ກວ້າງປະມານ 100 ປາຍແມັດໄດ໋ທຸກຄົນ. ເຮັດແບບສະພານແບບນີ້ເລີຍທຸກຄົນ. ລົດຜ່ານບໍ່ໄດ້ ໄປບໍ່ໄດ້ ລົດໃຫຍ່ລົດນ້ອຍກໍໄປບໍ່ໄດ້ ມີແຕ່ຍ່າງເອົາທຸກຄົນເນາະ. ເຫັນບໍ່? ທຳມະຊາດນ້ຳເຊລະນອງບ້ານເຮົາ. ອັນນີ້ຄືສະພານບ້ານຄູນສີທຸກຄົນເນາະ ແບບນີ້ເລີຍ ເຫັນບໍ່? ມ່ວນຫຼາຍ. ບາງຄົນກໍບໍ່ເຄີຍເຫັນ ບໍ່ເຄີຍຮູ້ວ່າ ໂອ້ ສະພານນ້ຳເຊລະນອງບ້ານຄູນສີ ຄືເປັນແນວນີ້ແຫຼະເນາະ. ກໍປະມານນີ້ແຫຼະທຸກຄົນ ເພາະວ່າເຮົາເຮັດແບບເສັ້ນທາງເຮົາໄປເຮົາຍ່າງ ເຮົາໄປເຮົາມາງ່າຍໆແບບນີ້ແຫຼະເນາະ. ເຄີຍເຮັດແບບເສັ້ນທາງລົດໃຫຍ່ລົດນ້ອຍ ເພາະວ່າບໍ່ມີເສັ້ນທາງທຸກຄົນເນາະ. ອັນນີ້ຄືວ່າເຮົາຊິຂ້າມໄດ້ແລ້ວ ເວລາບໍ່ມີເຮືອເນາະ ຍາມລະດູແລ້ງນີ້ແຫຼະທຸກຄົນ. ຄັນວ່າຍາມລະດູຝົນກະເຮັດອັນນັ້ນ ຂົວຂ້າມເຊລະນອງບໍ່ໄດ້ທຸກຄົນ ນ້ຳເລິກເນາະ ນ້ຳແຫ້ງ ນ້ຳຂຶ້ນ ອັນເຮັດກໍບໍ່ໄດ້ດອກ. ແຕ່ວ່າຍາມນີ້ ໂອ້ ສຸດຍອດຫຼາຍ ຍາມແລ້ງເຮັດໄດ້ທຸກຄົນ. ເຫັນບໍ່? ສຸດຍອດຫຼາຍ. ບ່າວເພັດເດີນທາງມື້ນີ້ ຂໍໃຫ້ເດີນທາງມີຄວາມສຸກ. ນີ້ຈະເປັນນ້ຳເຊລະນອງບ້ານເຮົາ ຄືວ່າປາຂະຍອງມັນອອກຢູ່ພຸ້ນ ຢູ່ລຸ່ມພຸ້ນເດ້ ກາຍແກ່ງໂຕນີ້ທຸກຄົນ ເຫັນບໍ່? ອັນນີ້ຈະເປັນແບບນີ້ເລີຍ ໜ້າຕາແບບນີ້ເລີຍ ສະພານຂົວເຊລະນອງບ້ານເຮົາທຸກຄົນ ເຫັນບໍ່ທຸກຄົນ? ສຸດຍອດ ສຸດຍອດ. ຢູ່ເທິງກໍແມ່ນບໍ່ມີແກ່ງທຸກຄົນ. ນີ້ທຸກຄົນ ປະມານນີ້ເລີຍ. ຕອນນີ້ກຳລັງຂ້າມສະພານເຊລະນອງບ້ານເຮົາ. ສຸດຍອດ ສຸດຍອດ. ບ່າວເພັດເດີນທາງຂຶ້ນພູແລ້ວທຸກຄົນ. ຢ່າລືມກຳລັງໃຈ ຕິດຕາມ ກົດໄລກົດແຊຄລິບບ່າວເພັດເດີ. ຕອນນີ້ບ່າວເພັດກໍຊິປິດຄລິບຕອນນີ້ເນາະ ແລ້ວກໍຊິຖ່າຍຄລິບຢູ່ພູເລີຍທຸກຄົນ. ປະມານນີ້ເອົາ. ຕອນນີ້ບ່າວເພັດກຳລັງຂຶ້ນແລ້ວຄັບພີ່ນ້ອງ ເມື່ອຍແຮງເນາະ. ໂອ້ຍ ໄດ້ຟັງແຕ່ລຳໂພງນີ້. ໂອ້ຍ ທຸກຄົນເອີຍ ຍັງບໍ່ຮອດໃສເລີຍ ຫາກໍໄປຮອດໄກຈາກບ້ານໜ້ອຍໜຶ່ງເນາະ. ໄດ້ຂ້າມເຊແລ້ວຕອນນີ້ ບ່າວເພັດກໍຊິຂຶ້ນພູພຸ້ນເດ້ ກາຍພູໂຕນີ້ເດ້ທຸກຄົນ ເຫັນບໍ່? ພູໂຕສູງໆນັ້ນ ກໍຍັງວິດໄປພຸ້ນແຫຼະ ໄປລຸ່ມພຸ້ນເລີຍທຸກຄົນ. ບ່າວເພັດກໍຊິຖ່າຍ ບ້ານເຮົາເອີ້ນວ່າຫ້ວຍແກລະເນາະ ປະມານນີ້. ຄັນໄປຮອດພຸ້ນກໍມ່ວນຫຼາຍທຸກຄົນເນາະ. ບ່າວເພັດເຄີຍຢູ່ຫ້ວຍແກລະປະມານ 5 ປີເຕັມ ເຮັດໄຮ່ທີ່ຜ່ານມາ, ແຕ່ປີນີ້ 2 ປີນີ້ບ່າວເພັດກໍບໍ່ໄດ້ຂຶ້ນແລ້ວເນາະ. ແຕ່ບ່າວເພັດກໍມາຂຶ້ນຢ້ຽມຢາມມື້ນີ້ ແລ້ວກໍໄປຫາງົວພ້ອມ. ຈັ່ງໃດກໍຢ່າລືມຕິດຕາມໄປນຳທຸກຄົນ. ເອົາ ປະມານນີ້ແຫຼະເນາະ ໄປກ່ອນ ໄປພັກໜ້ອຍໜຶ່ງເນາະ. ບ່າວເພັດກໍເດີນທາງຄົນດຽວ ແຕ່ວ່າຖືນ້ຳຖືເຂົ້າເລີຍມື້ນີ້ເນາະ ຖືຄົບທຸກຢ່າງ. ອອກຈາກບ້ານມາໄກ ໂອ້ ຍັງບໍ່ຮອດເຕີບ ຍັງໄກເຕີບທຸກຄົນ ຍັງບໍ່ຮອດຊ້ຳ. ຖ້າຮອດກະມີຄວາມສຸກຫຼາຍເນາະ. ຢູ່ຫ້ວຍນັ້ນພູນັ້ນກໍຄືວ່າທຳມະຊາດມີແຕ່ສວຍງາມ ອຸດົມສົມບູນທຸກຄົນ. ຕອນນີ້ກຳລັງພັກຜ່ອນໜ້ອຍໜຶ່ງ ປະມານ 5 ນາທີ ພັກຜ່ອນ ອັດຄລິບກ່ອນນີ້ ເຫັນບໍ່? ໂອ້ຍ ຍັງບໍ່ຮອດໃສເລີຍ. ຄັນມີຄົນໜຶ່ງທີ່ໄປນຳເຮົາ ກໍຄືວ່າຊິມີຄວາມສຸກ ແຕ່ວ່າ ຄົງບໍ່ມີໃຜດອກທຸກຄົນ ຊິມາລຳບາກນຳເຮົາເນາະ. ຕອນເຮົາເລີ່ມຈາກສູນນີ້ມັນຍາກຫຼືງ່າຍ ສຳລັບຕົວຂ້ອຍຮູ້ທຸກຢ່າງແລ້ວ ຄົນອື່ນຂ້ອຍບໍ່ຮູ້ເນາະ. ບໍ່ວ່າຈະເປັນດຳລົງຊີວິດເທົ່າທີ່ຂ້ອຍເຮັດໄດ້ທຸກຢ່າງ ຫຼືການສຳເລັດ, ການລົ້ມເຫຼວ, ການເຈີບັນຫາອຸປະສັກຕ່າງໆ ຂ້ອຍຮູ້ແລ້ວ. ແຕ່ຕອນນີ້ບໍ່ມີຫຍັງ, ແຕ່ຂ້ອຍຮູ້ວ່າຂ້ອຍມີແຮງບັນດານໃຈເລື່ອງໜຶ່ງທີ່ວ່າເຮັດໃຫ້ຂ້ອຍສູ້ຊີວິດ, ເກີດມາທຸກ, ເກີດມາຈົນ, ບໍ່ຍອມແພ້. ບໍ່ວ່າຈະເຈີອຸປະສັກບັນຫາ, ບໍ່ວ່າຈະມີຄົນດູຖູກກໍແລ້ວແຕ່, ຂ້ອຍກໍຕ້ອງຂອບໃຈຕົວເອງທີ່ຍັງເຂັ້ມແຂງ, ຍັງມີສຸຂະພາບແຂງແຮງທຸກວັນນີ້ເນາະ. ຄົນທີ່ເຂົ້າໃຈຊີວິດເຮົາ, ຢາກສູ້ໄປນຳກັນ, ມັນຫາຍາກ. ແຕ່ຖ້າຄົນທີ່ເຮັດໃຫ້ເຮົາທຸກອົກທຸກໃຈ, ຄິດວ່າເຮົາບໍ່ຮັກບາງຄົນເນາະ, ມັນຫາງ່າຍ. ແຕ່ສຳລັບຕົວເຮົາ ມັນຄົນບ້ານນອກບ້ານນາ, ບ້ານປ່າບ້ານດົງ, ຄົນສູ້ຊີວິດ, ເອົາຫຼັງສູ່ຟ້າ, ເອົາໜ້າສູ່ດິນ, ເລີ່ມຈາກສູນເນາະ, ດ້ວຍມືຕົວເອງ, ມັນຍາກ, ເຂົາບໍ່ເຂົ້າໃຈດອກ. ພີ່ນ້ອງ ສູ້ໆເດີ. ຄລິບນີ້ຝາກເຖິງໄວລຸ້ນ FC ທຸກຄົນທີ່ກຳລັງສູ້ຊີວິດ. ຂ້ອຍບາງມື້ກໍໄປແຂກໄປວຽກບ້ານອື່ນ ຫຼືໄປຂາຍປາຂາຍຍອງ ກໍບໍ່ເຄີຍອາຍເລີຍ. ຂ້ອຍເຮັດທຸກຢ່າງເທົ່າທີ່ຂ້ອຍໄຫວ, ເທົ່າທີ່ຂ້ອຍມີແຮງບັນດານໃຈ, ມີຄວາມຮູ້ຄວາມຄິດ, ຢາກສາມາດເຮັດຫຍັງກໍເຮັດໄປເນາະ, ໂດຍບໍ່ເອົາປຽບຄົນອື່ນເຂົາ ພີ່ນ້ອງ. ຢ່າສູ່ຄິດວ່າຕົວເອງຈົນ ແລ້ວບໍ່ທົນກັບວຽກທີ່ເຮັດ. ຢ່າສູ່ຄິດວ່າຕົວເອງເຮັດບໍ່ໄດ້. ຫຼັງຈາກເຮົາບໍ່ລົງມືເຮັດ, ທຸກຢ່າງເຮົາເຮັດໄດ້ທຸກຢ່າງຄືກັນເບິດທຸກຄົນ, ແຕ່ເຮົາເຮັດໄປເຮັດມາມັນກໍສຳເລັດຄືກັນເນາະ. ກ່ອນທີ່ເຮົາເລີ່ມນີ້ມັນຍາກ, ຄືຂ້ອຍນີ້ຖ່າຍຄລິບກະໂທລະສັບ Android. ບາງຄົນກໍວ່າ ເປັນຫຍັງເຈົ້າຖ່າຍຄລິບຂຶ້ນພູ ຄືວ່າບໍ່ໄປເລີຍເນາະ, ບໍ່ຍ່າງໄປນຳ ປະມານນີ້ເນາະ, ບໍ່ຍ່າງໄປນຳ ແລ້ວກໍຖ່າຍນຳ. ແຕ່ໂທລະສັບຂ້ອຍ ຄັນບໍ່ນັ່ງແບບນີ້ ບໍ່ຖ່າຍແບບວ່າບ່ອນຈຸດໃດຈຸດນັ້ນ ຢູ່ຊື່ໆ ແລ້ວກໍຕັ້ງກ້ອງເອົາໄວ້ ມັນບໍ່ໄດ້ເນາະ, ເພາະວ່າໂທລະສັບກໍຊິເພແດ່ ແລ້ວກໍ Android ເຮົາກໍບໍ່ຄື iPhone ທຸກຄົນເນາະ. ເຮົາກໍເລີ່ມຕົ້ນຈາກສູນ, ເຮົານີ້ກໍມັນຍາກແດ່ທຸກຄົນ, ເຮົາບໍ່ມີເນາະ. ຕອນນີ້ເວລາປະມານ 8 ໂມງແລ້ວທຸກຄົນ, ຍັງບໍ່ຮອດພູເລີຍ. ປ້າ ແດດກໍແຮງ. ເອົາ ໃຜເຫັນຄລິບນີ້ກໍກຳລັງໃຈໃຫ້ບ່າວເພັດແດ່ເດີທຸກຄົນເດີ. ບ່າວເພັດກໍຊິປິດຄລິບຕອນນີ້ ແລ້ວກໍຊິໄປຕໍ່ຢູ່ ຖ້າຮອດພູລະຊາອີກຈັ່ງຖ່າຍຄລິບເນາະ, ຮອດພູລະຊາແລ້ວຖ່າຍອີກຄລິບໜຶ່ງ ແລ້ວກໍໄປອີກ ຮອດພູອາຊຶງ ກໍຖ່າຍອີກຄລິບໜຶ່ງ, ຮອດຫ້ວຍແກະກໍຖ່າຍອີກຄລິບໜຶ່ງ. ຍັງຫຼາຍຈຸດທີ່ຖ່າຍເນາະ. ເອົາ ໄປກ່ອນທຸກຄົນ ບາຍບາຍ. ພໍ້ກັນຢູ່ພຸ້ນແຫຼະ. ນີ້ແຫຼະຄັບທຸກຄົນ ເຫັນບໍ່ ພູສູງໆ ກາຍຕົວພູນັ້ນແຫຼະທຸກຄົນ. ບ່າວເພັດຊິໄປມື້ນີ້ ເຫັນບໍ່ ກາຍພູຕົວນັ້ນແຫຼະ. ກາຍພູກໍຍັງໄກເຕີບເດ້ທຸກຄົນເນາະ. ວ້າ ມື້ນີ້ໄປຄົນດຽວທຸກຄົນ. ບັນຍາກາດຕອນສວຍ ຕອນເຊົ້າ ບັນຍາກາດຕອນເຊົ້າຄືວ່າຍ່າງໄປພ້ອມ ຖ່າຍຄລິບໄປພ້ອມໜ້ອຍໜຶ່ງເນາະ. ກຳລັງເດີນທາງ. ເອົາ ທຸກຄົນ ສູ້ໆໄປນຳກັນ. ໂອ້ ສຸດຍອດ ທຳມະຊາດບ້ານເຮົາ ເຫັນບໍ່? ກຳລັງຂຶ້ນພູແຫຼະ ເຫັນບໍ່? ເມື່ອຍຫຼາຍ. ນີ້ ພູຕົວນີ້ຄືວ່າເຮົາແນມເຫັນແຕ່ໄກພຸ້ນເນາະ, ຄືວ່າບ່າວເພັດວ່າພູສູງໆຕົວນີ້ແຫຼະ. ເອົາ ກຳລັງຂຶ້ນໄປນຳກັນທຸກຄົນ, ກຳລັງໃຈໃຫ້ບ່າວເພັດເດີ. ໂອ້ຍ ທຸກຄົນເອີຍ ຕອນນີ້ຄ່ອຍຍ່າງເນາະ, ຖ່າຍຄລິບໄປພ້ອມ. ຄື iPhone ເດ້ທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ບ່າວເພັດເຮັດຄລິບຕໍ່ໄປໃຫ້ດີທີ່ສຸດ, ໃຫ້ມີຄວາມສຸກ, ໃຫ້ເຫັນທຳມະຊາດຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເປັນຜູ້ສາວ, ບາງມື້ກໍຖ່າຍຄລິບຜູ້ສາວ, ບາງມື້ກໍອອກທຳງານ ເຮັດວຽກ ໜັກຫຼືເບົາ ກໍໄປເບິ່ງນຳກັນເລີຍທຸກຄົນ. ປາ ນີ້ເຫັນບໍ່? ສຸດຍອດ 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 ກຳລັງໃຈໃຫ້ເດີ ເຫື່ອອອກເຕັມໜ້າເຕັມຕາ. ໂອ້ຍ ທຸກຄົນ ຄັນວ່າເມື່ອຍບໍ່? ບໍ່ເມື່ອຍດອກ. ຂອບໃຈຄວາມທຸກ ບ່າວເພັດຂອບໃຈຄວາມຈົນ ທີ່ເຮັດໃຫ້ຂ້ອຍໄດ້ຮູ້ວ່າ ອົດທົນທຸກສິ່ງທຸກຢ່າງ ມັນຍາກສ່ຳໃດ ມັນງ່າຍສ່ຳໃດທຸກຄົນ. ຂ້ອຍດີໃຈທີ່ສຸດທີ່ເລີ່ມຕົ້ນຈາກສູນ ແລ້ວກະເປັນຄົນອົດທົນເກັ່ງ. ສິ່ງທີ່ຂ້ອຍເກັ່ງຫຼາຍກວ່າຄົນອື່ນກໍຄືວ່າຄວາມອົດທົນເນາະ. ຄວາມອົດທົນ ພະຍາຍາມເຮັດວຽກສະເພາະຕົວຂ້ອຍເອງ ສິ່ງທີ່ຂ້ອຍມີທີ່ສຸດ ຫຼາຍທີ່ສຸດກວ່າຄົນອື່ນ. ແນວອື່ນຂ້ອຍບໍ່ມີດອກ ເງິນຄຳ ລົດຫຼູໂຕຫຼູຫຼາ ໂທລະສັບລາຄາແພງ ຫຼືວ່າເສື້ອຜ້າລາຄາແພງ ເງິນຄຳຫຼາກຫຼາຍ ຫຼາຍເກີນ 100 ລ້ານ ຄືເຂົາບໍ່ມີດອກ. ແຕ່ຂ້ອຍມີແຕ່ຢ່າງດຽວ ຄຳວ່າສູ້ຊີວິດ ອົດທົນກັບຄວາມທຸກຄວາມຈົນຫຼາຍກວ່າຄົນອື່ນ. ສ່ຳນີ້ຂ້ອຍກໍເກັ່ງຢູ່ແລ້ວ ເຫັນບໍ່? ຕອນນີ້ຍ່າງໄປຄົນດຽວ ນີ້ຖ່າຍຄລິບກໍຄືວ່າຟັງລຳໂພງໄປນຳ. ຕອນຖ່າຍຄລິບເຮົາບໍ່ຢາກເປີດເນາະ ເຮົາປິດຄລິບກໍເຮົາຊິເປີດ ຍ່າງໄປແລ້ວກໍຟັງເພງໄປພ້ອມ ເພື່ອກຳລັງໃຈກັບຕົວເອງເນາະ. ເອົາ ຕອນນີ້ຍັງບໍ່ຮອດທຸກຄົນ ຍັງບໍ່ ໂອ້ຍ ຍັງບໍ່ເຄິ່ງຊ້ຳ. ຕອນນີ້ 9 ໂມງແລ້ວ ຍັງບໍ່ຮອດເລີຍ. ຄັນຊິຮອດຢູ່ພຸ້ນກໍປະມານ 12 ໂມງຈັກໜ້ອຍທຸກຄົນ. ບ່າວເພັດອອກຈາກບ້ານມາໄກປະມານ 6 ໂມງເຊົ້າ ຕອນນີ້ 9 ໂມງເຊົ້າແລ້ວ 12 ໂມງພຸ້ນແຫຼະຈັ່ງຮອດເນາະ. ເອົາ ໄປນຳກັນເລີຍທຸກຄົນ. ນີ້ທຸກຄົນ ນີ້ກໍຄືວ່າພູໂຕສູງໆນັ້ນແຫຼະ ແຕ່ວ່າເຮົາກໍໄປເຄາະເອາະອັນນັ້ນ ໄປຕາມເສັ້ນທາງ. ນີ້ສະພານໄປຢູ່ພູ ເຫັນບໍ່ ເຂົາເຮັດເພື່ອຊິ ສະບາຍດີ ສະບາຍດີທຸກຄົນ. ບ່າວເພັດພັກກິນນ້ຳກ່ອນ ເມື່ອຍຫຼາຍ. ໂອ້ ທຸກຄົນເອີຍ ຕອນນີ້ອັນນີ້ຈະເປັນພູໂຕສູງໆ ບ່າວເພັດຖ່າຍແຕ່ບ້ານ ເຫັນບໍ່ ກໍຍັງຊິໄປໄກຢູ່ພຸ້ນທາງໜ້າພຸ້ນແຫຼະ. ອັນນີ້ຈະເປັນເສັ້ນທາງຫາກັບມາແຕ່ບ້ານທຸກຄົນເນາະ. ໂອ້ຍ ເມື່ອຍຫຼາຍ ເຮົາກິນນ້ຳກ່ອນທຸກຄົນ. ກຸຍນ້ຳກຸຍເຂົ້າພ້ອມນີ້ ເຫັນບໍ່ ໄປຄົນດຽວ. ອັນນີ້ຈະເປັນລຳໂພງນຳ ຖືນ້ຳຖືເຂົ້າ ແລ້ວກະຖືຜ້າແດ່. ໃຜເຫັນຄລິບນີ້ກະກຳລັງໃຈໃຫ້ບ່າວເພັດນີ້ເດີ. ແລ້ວກະນີ້ເຫັນບໍ່ ເຂົ້າ ອັນນີ້ກໍຈະເປັນແຈ່ວທຸກຄົນ. ອັນນີ້ກໍຈະເປັນເກືອ ຊິໄປພຸ້ນແຫຼະເນາະ. ນ້ຳກ່ອນ. ເມື່ອຍຫຼາຍ ເມື່ອຍຫຼາຍທຸກຄົນ. ຄືນີ້ຖືວ່າເຮົາໄດ້ ຖ້າວ່າໄດ້ເຈີງົວເນາະ ເຮົາກໍຊິໃຫ້ງົວກິນທຸກຄົນ. ບ່າວເພັດກໍດົນແລ້ວບໍ່ໄດ້ເຫັນງົວຕົວເອງເນາະ ປ່ອຍປະຢູ່ພູເລີຍ. ມື້ນີ້ກໍຊິມາຢ້ຽມຢາມງົວ ແລ້ວກໍຈະມາຖ່າຍຄລິບ ພູຜາປ່າດົງ ອຸດົມສົມບູນບ້ານເຮົາແນ່ນອນ ໄດ້ເຫັນແນ່ນອນທຸກຄົນເນາະ ໄດ້ເຫັນສວຍງາມ. ບ່າວເພັດກໍຊິປິດຄລິບກ່ອນເດີທຸກຄົນ. ໄປເຫັນຄລິບນີ້ແລ້ວ ກໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນເນາະ. ແລະ ພໍ້ກັນໃໝ່ຄລິບໜ້າທຸກຄົນ.